ຮັລໂຫຼ ສະບາຍດີ. ມື້ນີ້ເຮົາມາເອົາຮູບເກົ່າແລ້ວມາປັບປຸງໃໝ່ ໄປສ້າງລາຍໄດ້ຈາກເຟສບຸກກັນເລີຍ. ກ່ອນອື່ນທຸກຄົນຕ້ອງໄປດາວໂຫຼດຈີມີນາຍ ອັນແອັບກ່ອນເດີ້. ດາວໂຫຼດຟຣີ ບໍ່ໄດ້ເສຍເງິນ. ຕໍ່ມາກໍມາກົດຮູບສັນຍະລັກແບບນີ້. ເຮົາກໍເລືອກເອົາເນາະ ຮູບໃດທີ່ເຮົາຢາກເອົາມາເຮັດໃຫ້ເອໄອເຮັດໃຫ້. ອັນນີ້ກໍແມ່ນຕົວຢ່າງທີ່ຂ້ອຍຈະເຮັດໃຫ້ທຸກຄົນເບິ່ງ. ເອໄອຈະແຕ່ງພາບໃຫ້ເຮົາໄດ້ສົມຈິງເລີຍ. ຂ້ອຍຈະເອົາຮູບນີ້ເປັນຕົວຢ່າງໃຫ້ເບິ່ງເດີ້. ຫຼັງຈາກນັ້ນເຮົາກໍຂຽນຄຳບັນຍາຍໃສ່ເນາະ ວ່າເຮົາຢາກໃຫ້ຮູບພາບເຮົາອອກມາແບບໃດຫັ້ນນະ. ໄດ້ຕາມໃຈເລີຍເດີ້. ແຕ່ສຳລັບໃຊ້ແຕ່ພາສາໄທກັບພາສາອັນອັງກິດເດີ້. ຂ້ອຍຂຽນໄດ້ຖືກໃຈແລ້ວກໍຂ້ອຍກໍກົດໂອເຄເນາະ. ໃນຮູບພາບທີ່ອອກມາກໍເປັນແບບຊີ້. ຕໍ່ໄປນີ້ບໍ່ຕ້ອງຄິດຍາກນຳຮູບພາບທີ່ບໍ່ງາມເນາະ. ມີເອໄອຊ່ອຍກໍດີໄປອີກຢ່າງ. ສາມາດເອົາໄປໂພສໄດ້ທຸກຊ່ອງທີ່ເຮົາຈະສ້າງລາຍໄດ້. ຫຼັງຈາກນັ້ນກໍຈະມາເຊບຮູບໄວ້. ຄິດວ່າວິດີໂອນີ້ມີປະໂຫຍດ ກໍຂໍໜຶ່ງໄລໜຶ່ງແຊເດີ້. ຂອບໃຈຫຼາຍໆ. ເຈີກັນໃໝ່ຄລິບໜ້າ. ບາຍບາຍ.